ຂະບວນແຫ່ວໍ່ແຫ່ນາງສັງຂານຫຼວງພະບາງໃນປີນີ້ມີຄວາມສວຍງາມຫຼາຍ, ເຊິ່ງໄດ້ເຄື່ອນຂະບວນແຫ່ກັບຄືນຈາກວັດຊຽງທອງສູ່ວັດພະມະຫາທາດໃນມື້ສັງຂານຂຶ້ນປີໃໝ່ລາວ. ພິທີແຫ່ນາງສັງຂານຫຼວງພະບາງໃນປີນີ້ມີຄວາມສວຍສົດງົດງາມຕາມທຳນຽມຂອງເມືອງມໍລະດົກໂລກທີ່ສືບທອດມາເປັນເວລາດົນນານ, ເຊິ່ງຂະບວນແຫ່ວໍ່ແຫ່ນາງສັງຂານ ແລະ ກ້ອນກຳລັງຕ່າງໆ ທີ່ນະຄອນຫຼວງພະບາງຈັດຂຶ້ນໃນວັນທີ 15 ເມສາ 2025 ຈາກວັດພະມະຫາທາຕຸສູ່ວັດຊຽງທອງ, ໂດຍມີມວນຊົນທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມຢ່າງຫຼວງຫຼາຍ. ຈາກນັ້ນໃນວັນທີ 16 ເມສາ, ຂະບວນແຫ່ວໍ່ແຫ່ນາງສັງຂານ ແລະ ຂະບວນເທວະດາຫຼວງ ຫຼື ປູ່ເຍີຍ່າເຍີ ກໍໄດ້ເຄື່ອນຂະບວນແຫ່ກັບຄືນຈາກວັດຊຽງທອງສູ່ວັດພະມະຫາທາຕຸໃນມື້ສັງຂານຂຶ້ນ. ສຳລັບນາງສັງຂານປີນີ້ແມ່ນນາງເທບພະທິດາອົງທີສອງ ຊົງພະນາມວ່າ ນາງໂຄລະຄະເທວີ, ຊົງພະຫຸລັດທັດດອກກາງຂອງ, ອາພອນປະດັບໄປດ້ວຍແກ້ວມຸກດາຫານ, ສະເຫວີຍນ້ຳນົມເປັນອາຫານ, ມືຂວາຖືພະຂັນ ຫຼື ດາບງ່າວ, ມືຊ້າຍຖືໄມ້ຄ້ອນເທົ້າ, ສະເດັດນອນມາເທິງຫຼັງເສືອໂຄ່ງ. ສຳລັບເກນພິລຸນນະສາດ, ພະພຸດເປັນອະທິບໍດີ, ນາກຫຼິ້ນນ້ຳສູນຫ້າໂຕ, ບັນດານໃຫ້ຝົນຕົກ 600 ຫ່າ, ຕົກໃນຈັກກະວານ 240 ຫ່າ, ຕົກໃນປ່າຫິມະພານ 180 ຫ່າ, ຕົກໃນມະຫາສະໝຸດ 120 ຫ່າ, ຕົກໃນມະນຸດສະໂລກ 60 ຫ່າ. ປີນີ້ຝົນຕົກຫຼາຍ, ຝົນຕົກດີ. ເກນທາລາທິຄຸນ, ຕົກລາສີອາໂປ ທາດນ້ຳ, ນ້ຳຫຼາຍຝົນຕົກຕະຫຼອດປີ, ນາດອນ ແລະ ນາລຸ່ມຈະດີທັງສອງຢ່າງ, ຈະມີລົມພັດບາງຄັ້ງບາງຄາວ ຈາກທິດທັງສີ່ຕາມລະດູການ. ເຂົ້າກ້າໄຮ່ນາຈະໄດ້ຜົນຜະລິດ 10 ສ່ວນ ເສຍແຕ່ສ່ວນດຽວ. ປະຊາຊົນໄພ່ຟ້າລາສະດອນທັງຫຼາຍຈະມີຄວາມສຸກສະບາຍດີ. ພືດພັນທັນຍາຫານຈະມີບໍລິບູນອຸດົມດີ. ໝາກໄມ້ຈະເປັນໝາກດົກໜາ. ເຂົ້ານ້ຳໂພຊະນະຊີ້ນປາອາຫານຕ່າງໆຈະອຸດົມສົມບູນດີ. ລຸກຄະຊາດແມ່ນໄມ້ເດື່ອເປັນພະຍາ. ຄົນທັງຫຼາຍຈະຢູ່ເຢັນເປັນສຸກ. ເກນກາລະໂຍກ, ວັນພຸດເປັນວັນທຸງໄຊ, ວັນສຸກເປັນອະທິບໍດີ, ວັນເສົາເປັນອຸບາດ, ວັນທິດເປັນໂລກາວິນາດ. ມື້ສັງຂານຂຶ້ນ ຫຼື ເປັນມື້ຂຶ້ນປີໃໝ່ລາວແທ້ໆ ແມ່ນກົງກັບວັນພຸດທີ 16 ເມສາ 2025 ທີ່ຜ່ານມາ, ເຊິ່ງເປັນວັນປ່ຽນຈຸນລະສັກກະລາດ ຫຼື ຈ.ສ. 1387.